ນີ້ແຫຼະ ເພິ່ນຢາກໃຫ້ຕົວຮູບນີ້. ຕົວທີ່ວ່າເພິ່ນຂຶ້ນແຮງແບບນີ້ຄືເລື່ອງຮູບເນາະ. ໂດຍ. ແມ່ນ ຄືເລື່ອງຮູບ ຮູບທີ່ວ່າເພິ່ນໂພສນັ້ນເນາະ. ແມ່ນ. ນີ້ແຫຼະເພິ່ນວ່າ ຖ້າວ່າເປັນໃຜຊິບໍ່ຄິດບໍ່ ອາດຊິບໍ່ຄິດກັນບໍ່. ແມ່ນ ຄິດວ່າເປັນໃຜຄືຊິບໍ່ຄິດບໍ່ ແລ້ວນ້ອງກໍເລີຍເວົ້າວ່າ ຄັນແມ່ນເປັນຂ້ອຍໄປຫຼິ້ນເດ້ ເຈົ້າຊິບໍ່ຄິດບໍ່ ແລ້ວນ້ອງກໍເລີຍ ຫາລົງ. ເອົາ ຄືທີ່ວ່າທາງນ້ອງໄລເວົ້າວ່າເຈົ້າແບບວ່າຢາກ ກິນເຫຼົ້າກິນເບຍບໍ່? ແມ່ນໆ. ກິນເຫຼົ້າກິນເບຍ ແລ້ວກໍທັງແບບວ່າ ທີ່ວ່າຢາກແບ່ງຂາຍ ຂາຍດິນ ເຮືອນ. ແມ່ນ ອັນນີ້ເວົ້ານຳກັນສອງຝ່າຍ. ບໍ່ແມ່ນບໍ່? ບໍ່ແມ່ນ. ເພິ່ນເວົ້ານະວ່າ ເພິ່ນບອກໃຫ້ເຈົ້າ ວ່າເຈົ້າ ເຊົາກິນເຫຼົ້າກິນເບຍ ແລ້ວເຈົ້າບໍ່ຢາກ ເຮັດໃດກໍບໍ່ຢາກ. ແມ່ນ ອັນນີ້ກໍຂໍຄືກັນເນາະ ເຈົ້າເຊົາແມ່ ເຈົ້າເວົ້າວ່າ ແບບເພິ່ນ ທີ່ເພິ່ນເຄີຍເວົ້າຫັ້ນນະ ແບບເພິ່ນເວົ້າກ່ອນແລ້ວເພິ່ນຊິຄິດນຳຫຼັງ ແລ້ວນ້ອງວ່າໃຫ້ເຊົາ ແບບເຮົາຄິດກ່ອນເຮົາຈັ່ງຊິເວົ້າ ອັນນີ້ເພິ່ນເວົ້າກ່ອນເພິ່ນຈັ່ງຊິຄິດ. ກໍເລີຍວ່າໃຫ້ ແບບໃຫ້ຢຸດກ່ອນຄຳນີ້ນະ ແບບເຮົາຄິດຄັກໆກ່ອນເຮົາຈັ່ງເວົ້າ ອັນນີ້. ໂດຍ ເຂົ້າໃຈຜິດກັນ. ແມ່ນ ແມ່ນ ຫຶງຫວງ ມີອາການແບບເຂົ້າໃຈຜິດແບບການຫຶງຫວງເນາະ. ແມ່ນ ບໍ່ເຖິງວ່າ ບໍ່ເຖິງວ່າ ມັນປຸງແຕ່ງໄປເອງ. ໂດຍ ບາງທີຈິນຕະນາການໄປກ່ອນ. ເຈົ້າເຫັນພາບເຫັນຫັ້ນເຫັນນີ້ໂດຍ ຄິດໄປແລ້ວບາດ ຄິດໄປກ່ອນ. ແມ່ນ ແຕ່ວ່າ ເຈົ້າເຄີຍຄິດຢູ່ບໍ່ວ່າຊິນອກໃຈລູກໄປຜົວ ໄປມີຜົວໃໝ່ ເຄີຍຄິດບໍ່? ບໍ່ເຄີຍ. ບໍ່ເຄີຍເນາະ. ກັບທີ່ເຮົາກໍບໍ່ເຄີຍຄິດອີກວ່າລາວເຮັດແນວນັ້ນ ນີ້ກໍໃຫ້ທາງນັ້ນ ທາງນັ້ນ ນີ້ກໍລາວໄປແຕ່ງເຮົາເດ້. ອໍ ຢູ່ມານີ້ຫຼາຍປີ ບໍ່ໄດ້ຂໍບໍ່ໄດ້ແຕ່ງ. ບໍ່ໄດ້ຂໍ. 4 ປີ ເປັນຮູບແບບຜົວເມຍຄວາຍຊື່ ຢູ່ນຳກັນໄປ ຍັງບໍ່ໄດ້ໄຫວ້ໄດ້ຂໍ ບໍ່ໄດ້ຂໍໄດ້ແຕ່ງ. ແມ່ນ. ຍັງບໍ່ໄດ້ຮີດຕາມຄອງເນາະ. ແມ່ນວ່າເປັນພໍ່ແມ່ຄົນອື່ນນະ ເຂົາຊິບໍ່ແລ່ນບໍ່ ອັນນີ້ພັດຄວາມພໍ່ລະມັກງ່າຍ ພໍ່ເຮົາແບບລາວພັດບໍ່ມັກຄົນແບບບໍ່ມັກເວົ້າຫັ້ນນະ. ຄອບຄົວເຈົ້າຄັນເວົ້າແບບນີ້ ປາກບໍ່ເວົ້າເນາະ. ເປັນລັກສະນະນີ້. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ມື້ນີ້ກະມາຕອນຄ່ຳໆແລງໆເນາະ ພີ່ນ້ອງເນາະ ອອກມາຈາກເຮືອນບ່າວສິງ ພີ່ນ້ອງເນາະ ເຮົາກະມາວຽກມາງານຕໍ່ເນາະ ມາຖາມໄຖ່ເລື່ອງເນາະ ຈັກນ້ອງຈັກສາວລະ ພີ່ນ້ອງເນາະ ເອົານ້ອງກ່ອນເນາະ ພີ່ນ້ອງເນາະ ຍັງບໍ່ທັນເຫັນໜ້າລະຊ້ຳເນາະ ນ້ອງແຕເນາະ ແລ້ວກະນ້ອງໄລເນາະ ພີ່ນ້ອງເນາະ ຖາມເບິ່ງເລື່ອງລາວເນາະ ທີ່ວ່າແຕກແຍກກັນ ພີ່ນ້ອງເນາະ ວ່າມັນແມ່ນຄວາມຈິງບໍ່ເນາະ ຈາກທີ່ທາງຝ່າຍຊາຍເນາະ ພີ່ນ້ອງເນາະ ໄດ້ກ່າວຈາທາງຜູ້ຍິງນີ້ໄປທາງຜູ້ຊາຍເນາະ ມັນແມ່ນຄວາມຈິງບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ ເຮົາຕ້ອງມາຖາມໄຖ່ກັນເນາະ ວ່າມັນຕົງກັນບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ ຖ້າວ່າມັນບໍ່ຕົງກັນເນາະ ເຮົາກະຊິພາກັນ ທາງທີມງານເນາະ ຫຼືວ່າທາງນາຍບ້ານເນາະ ພີ່ນ້ອງເອີຍເນາະ ມາຄຸຍກັນທັງສອງກ້ຳສອງຝ່າຍເນາະ ເພື່ອຄວາມເປັນທຳເນາະ ວ່າຊິເອົາຈັ່ງໃດກັນດີ ພີ່ນ້ອງເອີຍເນາະ. ເດີ ພີ່ນ້ອງເນາະ ວັນນີ້ກະມາທາງບໍ່ຈິດເພິ່ນກະມາແລ້ວ ພີ່ນ້ອງເນາະ ແຕ່ກັບແລ້ວ ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວເນາະ ມາພໍດີກະເຫັນທາງບ່າວລາວເນາະ ພີ່ນ້ອງ ພາເພີນ ພີ່ນ້ອງເນາະ ມາສຳພາດຖາມໄຖ່ເບິ່ງເນາະ ພີ່ນ້ອງເອີຍ ຢູ່ທີ່ນ້ອງແຕ ພີ່ນ້ອງເອີຍເນາະ. ມາ ພີ່ນ້ອງເນາະ ທາງລາວ ທາງວ່າລາວເນາະ ສຳພາດເສັດເນາະ ທາງເຮົາກໍຊິເຂົ້າໄປຫາທາງນ້ອງແຕກັນເລີຍ ພີ່ນ້ອງເນາະ. ມາເດີ ພີ່ນ້ອງເອີຍ ໜ້າພົບຕາທາງນ້ອງແຕ. ສະບາຍດີເດີເນາະ ສະບາຍດີເນາະ ພີ່ນ້ອງເອີຍ. ມາເບິ່ງກັນທາງນ້ອງແຕນັ່ງຢູ່ນີ້ເລີຍ ພີ່ນ້ອງເອີຍ ບາດນີ້ຈົນຄ່ຳຈົນມືດເນາະ. ໂດຍ. ພີ່ນ້ອງເອີຍ. ຮະ? ໂອ້ ບໍ່ເປັນຫຍັງເນາະ ຈັບເອົານີ້ແຫຼະ ມັນຈະໄດ້ກ້າມແຂນ. ຈະໄດ້ກ້າມແຂນເນາະ. ໂດຍ ໂດຍ ເອົາ ເຊີນ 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 ໂດຍ ພີ່ນ້ອງເອີຍ. ນັ່ງຖາມນັ່ງຟັງນຳກັນ ພີ່ນ້ອງ. ໂດຍ ເອົາ ເລື່ອງລາວຕົ້ນປາຍສາເຫດມັນເປັນຈັ່ງໃດເນາະ? ເປັນແນວໃດ? ຕົ້ນປາຍສາເຫດມາ ລອງເລົ່າສູ່ຟັງເບິ່ງດູເນາະ. ຫິວກັນກ່ອນ. ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍມື້ນີ້. ເມື່ອວານນີ້ກໍບໍ່ໄດ້ກິນ ກິນໜ້ອຍດຽວ. ເປັນຫຍັງຄືບໍ່ກິນ? ມັນກິນບໍ່ໄດ້ ມັນອີ່ມ. ອີ່ມ. ອີ່ມຫັ້ນແຫຼະ ຜູ້ກິນກໍອີ່ມແຫຼະເນາະ. ຄຳທີ່ເຂົາເວົ້າ. ມັນເປັນແນວໃດນ້ອງ ລອງເລົ່າເລື່ອງລາວສູ່ຟັງເບິ່ງດູ. ອັນນີ້ນະ ມື້ເຊົ້ານີ້ບ່າວໄດ້ໄປທາງນັ້ນແລ້ວ ໄປຖາມທາງອັນບ່າວໄລແລ້ວ. ໂດຍ. ແລ້ວບັດນີ້ຢາກມາຖາມນ້ອງເບິ່ງວ່າມັນແມ່ນອີ່ຫຼີບໍ່ ຄືຄຳທີ່ວ່າທາງບ່າວໄລເພິ່ນເວົ້າຫັ້ນນະ ອອກມາຫັ້ນ. ມັນແມ່ນອີ່ຫຼີບໍ່? ເລື່ອງມີຜູ້ບ່າວບໍ? ແມ່ນ. ໂດຍ ໂດຍ. ເລື່ອງມີຜູ້ບ່າວນະ ອັນນັ້ນນະເປັນໝູ່ເນາະ ເປັນໝູ່ ໝູ່ສະໜິດກັນແຮງ ເພາະເຫັນກັນຕັ້ງແຕ່ນ້ອງອາຍຸ 17 ປີ. ອໍ ແລ້ວເພິ່ນໄປໄທ ເພິ່ນໄປໄທ ເພິ່ນກຳລັງກັບມາ ກັບມາແລ້ວ ອັນນີ້ກໍໄປບ້ານນ້ອງແດງນະ ບ້ານຫຍັງເກາະ ບ້ານໂຄກແລ້ງບໍ? ຫາກເພິ່ນບໍ່ແມ່ນວ່າຢູ່ບ້ານໂຄກແລ້ງ ເພິ່ນກໍຢູ່ບ້ານຄົນລະບ້ານອີກ. ແລ້ວເຫັນກັນ ເຫັນກັນແລ້ວເພິ່ນມາແຕ່ໄທ. ໂດຍ. ມາແຕ່ໄທແລ້ວ ເອົ້າ ເພິ່ນຖາມ ເອົ້າ ມາຫຍັງຫັ້ນນະ ມາວຽກ ເພິ່ນກໍມີຜູ້ສາວແລ້ວ ເພິ່ນກໍຊິເອົາແລ້ວ. ອ້າຍຜູ້ດຽວນັ້ນນະບໍ? ແມ່ນ ແລ້ວເພິ່ນເລີຍເວົ້າວ່າ ອ້າຍຜູ້ມານຳກັນກັບອັນຫຍັງ ຊື່ຫຍັງເກາະ ຊື່ຍາບໍ? ບໍ່ ບໍ່ແມ່ນ ອັນນີ້ນະ ຮູບແບບຄົນຮູ້ຈັກກັນຢູ່ພຸ້ນຫັ້ນນະ. ອໍ ໂຕທີ່ເພິ່ນບໍ່ໄດ້ເອົາຮູບໃຫ້ເບິ່ງບໍ່ຊະ? ເພິ່ນເອົາໃຫ້ເບິ່ງຢູ່. ເອີ ຜູ້ນັ້ນແຫຼະ ແລ້ວເພິ່ນເວົ້າວ່າ ເອົາ ເປັນຫຍັງຄືຂຽນກັນລົງແນວນີ້? ອ້າວ ເຫັນວ່າ ໂຕທີ່ວ່າລາວບໍ່ສະບາຍໃຈ ລາວຂຽນຄຳຂໍລົງວ່າ ຄືຂຽນຄຳຂໍລົງແບບນັ້ນ. ໂດຍ. ຮູ້ບໍ່ວ່າຮັກແຮງນັ້ນແຫຼະ. ໂດຍ ໂດຍ. ກໍເລີຍວ່າ ແລ້ວເພິ່ນຍັງຜິດກັນກັບເມຍເພິ່ນ ເອົາ ເປັນຫຍັງໝູ່ເຈົ້າຄືຂຽນແນວນີ້? ແລ້ວຄວາມໝາຍລາວກໍຄືວ່າຮັກແບບນ້ອງເປັນຫຍັງບໍ່? ໂດຍ. ອາຍຸຫຼາຍກວ່າ. ຮັກແບບເປັນນ້ອງສາວ. ແຕ່ກີ້ເຮົາໄປເຮັດວຽກໃນຫຼັກ 35 ເດ້ ເຮົາເຮັດວຽກຢູ່ຫັ້ນ ຢູ່ໃນຕະຫຼາດດົງຫັ້ນແຫຼະ. ເຮົາເຮັດວຽກຢູ່ນັ້ນ ແຕ່ອາຍຸ 17 ປີ ເຮົາໄປນັ້ນ ໄປແລ້ວເພິ່ນນະມາຊື້ເຄື່ອງແລ້ວ ເຫັນກັນ ເຫັນກັນແລ້ວເພິ່ນກໍໄປກັບແມ່ເພິ່ນຫັ້ນນະ. ໂດຍ. ແລ້ວແມ່ກໍວ່າ ເອົ້າ ເຈົ້າຢູ່ບ້ານໃດ ວ່າຄືມາໄກແທ້ ຖາມກັນແນວນີ້ຫັ້ນນະ. ແລ້ວກໍເພິ່ນວ່າ ເອີຍ ຢູ່ບ້ານນັ້ນບ້ານນີ້ ແລ້ວເພິ່ນວ່າ ໂອ້ ຢູ່ໄກເນາະ ວ່າແມ່ນວ່າງໆ ໄປຫຼິ້ນນຳແມ່ເດີ ນີ້ເຮືອນແມ່ກໍໃກ້ນີ້ຫັ້ນນະ. ແລ້ວກໍບໍ່ໄດ້ເຫັນກັນເລີຍ ແລ້ວກໍເພິ່ນ ແລ້ວກໍສົ່ງຄຳຂໍມາ ເອົ້າ ວ່າຄືລາວແທ້ຫັ້ນນະ. ທີນີ້ກໍບໍ່ໄດ້ຮັບດອກ ແລ້ວພັດຕຸກຫຼິ້ນໂທລະສັບ ຕຸກເປັນຄົນຮັບ ແລ້ວເພິ່ນກໍແຊັດມາ ແຕ່ບໍ່ນີ້ ເພິ່ນວ່າ ແມ່ນວ່າ ແຕ່ວ່າແຊັດກັນໄປແຊັດກັນໄປວ່າ ເອົ້າ ຄືກຳລັງເຫັນເຟສວ່າ ເອົາໂທລະສັບເຄື່ອງເກົ່າຕາຍຫັ້ນນະ. ແລ້ວກໍເວົ້າເລື່ອງອັນນັ້ນອັນນີ້ ແລ້ວກໍເພິ່ນເລີຍວ່າ ເອີ ວ່າຊິເອົາເມຍໄດ໋ ວ່າໄປບໍ່ ໄປກິນໝູກະທະຫັ້ນນະ. ໄປກັບໃຜ? ໂອ້ ໄປຫຼາຍຄົນ ມີກັບຜູ້ຍິງຫັ້ນນະ. ເພິ່ນກໍໄປກັບຜູ້ສາວເພິ່ນຫັ້ນນະ. ກໍເລີຍວ່າ ເອີ ໄປກໍໄປ ວ່າດຽວໂທບອກຜົວກ່ອນ. ແຕ່ວ່າໂທຫາລາວບໍ່ຕິດ ໂທທາງເບີກໍບໍ່ຕິດ. ເຈົ້ານະ? ແມ່ນ. ພະຍາຍາມໂທແລ້ວ ຕິດຕໍ່ບອກແລ້ວວ່າຊິບອກເນາະ. ບໍ່ໄດ້. ບໍ່ໄດ້. ແມ່ນ. ກໍເລີຍວ່າ ໂອ້ ໄປຊະ ວ່າຄືຊິບໍ່ຮ້າຍກັນດອກຫັ້ນນະ. ເພິ່ນກໍເລີຍ ເພິ່ນຄິດວ່າເພິ່ນຢາກຮ້າຍແຮງຕອນນີ້ນະ ນ້ອງຄວາມຮູ້ສຶກເພິ່ນເນາະ ຢາກຮ້າຍຮູບນີ້ແຫຼະ ເພິ່ນຢາກຮ້າຍຕົວຮູບນີ້. ຕົວທີ່ວ່າເພິ່ນຂຶ້ນແຮງຕອນນີ້ຄືເລື່ອງຮູບເນາະ. ໂດຍ. ແມ່ນ ຄືເລື່ອງຮູບທີ່ວ່າເພິ່ນໂພສນັ້ນເນາະ. ແມ່ນ. ນີ້ແຫຼະເພິ່ນວ່າ ຖ້າວ່າເປັນໃຜອາດຊິບໍ່ຄິດບໍ່ ອາດຊິບໍ່ຄິດກັນບໍ່. ແມ່ນ ຄິດວ່າເປັນໃຜຄືຊິບໍ່ຄິດບໍ່ ແລ້ວນ້ອງກໍເລີຍເວົ້າວ່າ ຄັນແມ່ນເປັນຂ້ອຍໄປຫຼິ້ນເດ້ ເຈົ້າຊິບໍ່ຄິດບໍ່? ແລ້ວນ້ອງກໍເລີຍເວົ້າວ່າ ຄິດຫຍັງວ່າ ຄັນແມ່ນວ່າເຈົ້າໄປຫຼິ້ນນຳໝູ່ ແມ່ນເຈົ້າບອກວ່າໝູ່ ຂ້ອຍກໍວ່າໝູ່ນະ. ໂດຍ. ແລ້ວເພິ່ນບໍ່ໄດ້ຄິດຄືນ້ອງເລີຍ ເພິ່ນຄິດນີ້ວ່າຜູ້ບ່າວໂລດ ແມ່ນວ່າໄປຖ່າຍຮູບກັບຜູ້ຊາຍຄືຜູ້ບ່າວໂລດແບບນີ້. ຕອນແລກນະ ບໍ່ໄດ້ໄປນຳກັນບໍ່? ໄປບ້ານໂຄກແລ້ງບໍ? ແບບທາງອັນບ່າວໄລເພິ່ນບໍ່ໄດ້ໄປນຳກັນເນາະ. ທຳອິດເລີຍບໍ? ທຳອິດຂຶ້ນຕື່ນຊະມາ ອີກມື້ດຽວເຮົາກໍໄດ້ເມືອພ້ອມກັນແລ້ວ. ບໍ່ ຂ້ອຍບໍ່ຢາກຢູ່ນີ້ ຂ້ອຍຄິວເອ. ເອົ້າ ລາວເວົ້າແນວນີ້. ລາວບໍ່ລົງມາ. ລົງມາແລ້ວກໍໄປສົ່ງເພິ່ນຂຶ້ນລົດ. ໄປວຽງນີ້ຄືໄປ ເພິ່ນພາໄປທ່ຽວ. ແມ່ນ ເພິ່ນພາໄປທ່ຽວ ແລ້ວກໍໄປຫຼິ້ນນຳເພິ່ນນັ້ນແຫຼະ. ໂດຍ. ແລ້ວກໍໄດ້ລົງມາ ໄປນຳກັນຢູ່. ໄປນຳກັນ. ນີ້ນະ ນີ້ມາແຍກກັນຕອນເພິ່ນວ່າເພິ່ນໄປເຮັດວຽກນີ້. ແລ້ວກໍນ້ອງກໍລົງມານອນເຮືອນນະຄືນໜຶ່ງ. ຕື່ນເຊົ້າມາແລ້ວນ້ອງກໍໄປ ແລ້ວກໍເວົ້າກັນວ່າ ເຮົາໄປເຫິງໄດ໋ອ້າຍໄລເອີຍ ຄັນທິດປາຍ ຫຼືວ່າທິດໜຶ່ງພຸ້ນໃດ໋ ແນວນີ້ໃດ໋. ເອີ ວ່າໄປໂລດ ວ່າໄປຊ່ອຍເພິ່ນ ວ່າໄປນຳພໍ່ຍ່າເດີ. ເພິ່ນນະໃຫ້ໄປໂລດ. ແມ່ນ ໃຫ້ໄປ. ໃຫ້ໄປ ແລ້ວເພິ່ນຢູ່ເຮັດວຽກຖ້າ. ແມ່ນ ຢູ່ເຮັດວຽກຖ້າ. ແລ້ວເພິ່ນເລີຍໂທມາ ໂທມາວ່າ ມື້ໃດເຈົ້າຊິມາ? ເອົາ ຍັງຕຽມງານຢູ່ ຍັງໄປຊື້ນັ້ນຊື້ນີ້ຢູ່ ຍັງຕຽມງານໄວ້ຢູ່. ເອົາ ເປັນຫຍັງຄືຍັງບໍ່ມາ? ວ່າ ເອົາ ເພິ່ນບໍ່ເມືອສົ່ງ ເຮົາກໍເມືອບໍ່ໄດ້ນະ. ແມ່ນວ່າ ເອົາ ມື້ໃດເຈົ້າຊິໄດ້ມາ? ມື້ວັນຈັນເດີ. ແຕ່ຕອນນີ້ເພິ່ນກັບແລ້ວ ທາງຜູ້ເພິ່ນມາກັບແລ້ວ. ພໍ່ຍ່ານະ ຍັງ ວ່າຍັງບໍ່ໄດ້ກັບ ອີກປະມານ 2 ທິດ. ແລ້ວວ່າ ຄືມື້ນີ້ເຈົ້າໄປໃສແດ່? ບໍ່ໄດ້ໄປນຳເພິ່ນບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປ. ແມ່ນ ໄປພັກອາລົມ. ພັກອາລົມ. ເອົາ ຄືທີ່ວ່າທາງນ້ອງໄລເວົ້າວ່າເຈົ້າແບບວ່າຢາກ ກິນເຫຼົ້າກິນເບຍບໍ? ແມ່ນໆ ກິນເຫຼົ້າກິນເບຍ ແລ້ວກໍທັງແບບວ່າ ທີ່ວ່າຢາກແບ່ງຂາຍ ຂາຍດິນ ເຮືອນ. ຂາຍ ແມ່ນ ອັນນີ້ເວົ້ານຳກັນສອງຝ່າຍ. ບໍ່ແມ່ນບໍ? ບໍ່ແມ່ນ. ເພິ່ນເວົ້ານະວ່າ ເພິ່ນບອກໃຫ້ເຈົ້າ ວ່າເຈົ້າ ເຊົາກິນເຫຼົ້າກິນເບຍ ແລ້ວເຈົ້າບໍ່ຢາກ ເຮັດໃດກໍບໍ່ຢາກ. ແມ່ນ ອັນນີ້ກໍຂໍຄືກັນເນາະ ເຈົ້າເຊົາແມ່ ເຈົ້າເວົ້າວ່າ ແບບເພິ່ນເຄີຍເວົ້າຫັ້ນນະ ແບບເພິ່ນເວົ້າກ່ອນ ແລ້ວເພິ່ນຊິຄິດນຳຫຼັງ ແລ້ວນ້ອງວ່າໃຫ້ເຊົາ ແບບເຮົາຄິດກ່ອນເຮົາຈັ່ງຊິເວົ້າ ອັນນີ້ແບບເພິ່ນເວົ້າກ່ອນເພິ່ນຈັ່ງຊິຄິດ. ກໍເລີຍວ່າແບບໃຫ້ຢຸດກ່ອນຄຳນີ້ນະ ແບບເຮົາຄິດຄັກໆກ່ອນເຮົາຈັ່ງເວົ້າ ອັນນີ້ເພິ່ນ ໂດຍ ບໍ່ເລີຍ ແບບເພິ່ນເວົ້າມາກ່ອນເພິ່ນຈັ່ງຄິດ. ກັບເລື່ອງຢາກຮ້າຍແຮງເນາະ ທີ່ທາງນ້ອງຢາກຮ້າຍ ຢາກຮ້າຍວ່າ ອ້ວນມາເບິ່ງໃນຄົວເຮືອນນີ້ ຄົນຫຼືໝາຢູ່ ເພິ່ນວ່າແນວນີ້. ເອົາແລ້ວ ແມ່ນແລ້ວ ເລີຍຖາມ ເອົາເປັນຫຍັງ ເຈົ້າກໍມາເບິ່ງເອົາເອງຕິເຮືອນນະວ່າ ເບິ່ງແດ່ວ່າມັນ ແລ້ວຖາມວ່າເປັນຫຍັງ ເຈົ້າຄືບໍ່ຕອບ. ເອົ້າ ເປັນອັນ ເບິ່ງແດ່ກໍເຮືອນກໍຮົກກໍຮົກວ່າຄົນຫຼືໝາຢູ່ ແລ້ວວ່າຢູ່ນະມີພໍ່ນຳ ຢູ່ເຮືອນນະ ມື້ວ່ານັ້ນນະ ແມ່ນ ແມ່ນ ມີພໍ່ນຳ ພໍ່ແລ້ວກໍມາພີ້ ມີຕິກຢູ່ນະ ຄົນຫຼືໝາຢູ່ ແລ້ວຖາມ ມື້ໄປຖາມເພິ່ນວານນີ້ ແລ້ວຖາມວ່າ ເອົ້າ ເຈົ້າເວົ້າໃຜວ່າຄົນຫຼືໝາຢູ່ນະ ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ເວົ້າແນວນີ້ເລີຍ. ມັນຊິບໍ່ເວົ້າການເວົ້າໃສ່ຜູ້ເຖົ້າບໍ່ ເຮົາເວົ້າຫັ້ນ. ແຕ່ວ່າຕອນຢູ່ເຮືອນນະ ພໍ່ເຈົ້າບໍ່ຢູ່? ແມ່ນ ພໍ່ຢູ່ ເພິ່ນລະໄປເຮັດວຽກ ເພິ່ນໄປນອນເຮັດວຽກ ໄປນອນສີດຢາ ເພິ່ນພານໄປເລີຍ. ໂດຍ ເພິ່ນຢາກໃຫ້ວ່າເຮົາບໍ່ມີເຮືອນມີຊານທີ່ວ່າເນາະ ເພິ່ນບອກ. ນີ້ລະເຮົາກໍບໍ່ໄດ້ຢູ່ເດ້ເນາະ ເຮືອນຊານຈັກຊິເປັນແນວໃດ. ຄືແບບ ຄືໂທຫາເພິ່ນເນາະ ເພິ່ນໄປດົງອະ ໂທບໍ່ຕິດ ນີ້ກໍໂທທາງເບີກໍບໍ່ສາມາດຕິດຕໍ່ໄດ້ ບໍ່ສາມາດຕິດຕໍ່ໄດ້. ຈັກເພິ່ນເຫັນ ຈັກເພິ່ນບໍ່ເຫັນເບີນະ ເພິ່ນບໍ່ເຄີຍໂທກັບມາ ມີແຕ່ເຮົາເຄີຍໂທໄປຫາເພິ່ນ. ມີກໍໂທ ແບບໂທທາງນິດແມ່ນບໍ່ ເພິ່ນໂທມານະ. ບັດທາງນັ້ນບັດມີແຕ່ບອກໃຫ້ທາງແກປ່ຽນຊະ ກິນເຫຼົ້າກິນເບຍເນາະ ໄປກິນເຫຼົ້າກິນເບຍເນາະ. ມື້ນັ້ນນະນ້ອງເວົ້າອີ່ຫຼີ ເທົ່ານີ້ເດີອ້າຍໄລ ເຮົາຊິໄປກິນເບຍ. ຫາກບໍ່ໄດ້ກິນເບຍນະ. ພໍດີແຂກຄົນເມືອເນາະ ແຂກຄົນເມືອເບິດ ເກັບໂຕະເກັບຕັ່ງ ລ້າງຖ້ວຍລ້າງບ່ວງ ພໍດີເດິກຊື່ໆ ພໍດີ 9 ໂມງກາງຄືນໄດ້ນອນມື້ນະ. ກໍບໍ່ໄດ້ກິນເບຍ ແລ້ວກໍນອນ ນອນຕື່ນເຊົ້າມາແລ້ວກໍປັດເຮືອນ ປັດເຮືອນປັດຊານຊ່ອຍເພິ່ນຫັ້ນນະ. ມື້ທີ່ວ່າໄປຊ່ອຍງານນັ້ນບໍ່? ແມ່ນ ກາງຄືນນະ ເກັບໂຕະເກັບຕັ່ງ ປັດເດີ່ນຫັ້ນນະ. ໂດຍ ຕື່ນເຊົ້າມາແລ້ວປັດເຮືອນປັດຊານໃຫ້ເພິ່ນ ຊ່ອຍເພິ່ນໃຫ້ມັນແລ້ວ ແລ້ວກໍມາ. ທີ່ເພິ່ນກັບທີ່ຄຳເພິ່ນຢາກຮ້າຍນີ້ ເທົ່ານີ້ກ່ອນເດີເຕ້ຍ ດຽວເຮົາໄປກິນເບຍກ່ອນ ເພິ່ນຢາກຮ້າຍຄຳນີ້ແຮງ. ແຕ່ອັນນີ້ບໍ່ໄດ້ກິນ ຫຼືວ່າອາດຈະແບບເພິ່ນແບບຫ່ວງຫຼາຍໆເນາະ. ໂດຍ ກໍເຄີຍເວົ້າປະຊົດເພິ່ນຢູ່ເດ້ ແຕ່ເພິ່ນບໍ່ຄິດອີ່ຫຼີຄຳວ່າເຄີຍເວົ້າປະຊົດກັນ. ແຕ່ບັດນີ້ ອັນທີ່ວ່ານ້ອງໄດ້ເວົ້າດີບໍ່ ວ່າທີ່ວ່າໂທໄປວ່າຈະພາກັນແບ່ງຂາຍເຮືອນຂາຍທີ່ດິນຂາຍຫຍັງ ແມ່ນດີບໍ່? ນ້ອງໄດ້ເວົ້າບໍ່? ຊວນຂາຍເຮືອນແບ່ງກັນ. ອັນນັ້ນນະເພິ່ນກໍເວົ້າ ເພິ່ນເວົ້າວ່າ ແມ່ນ ເພິ່ນເວົ້າວ່າ ຄັນແມ່ນວ່າ ອັນນີ້ນ້ອງຖາມເນາະ ຄັນແມ່ນວ່າເຮົາປະກັນເປັນດິນເປັນເຮືອນເດ້ ຂາຍ ເພິ່ນວ່າ. ເອົ້າ ຄັນແມ່ນວ່າເຈົ້າຂາຍນະ ເຈົ້າຊິຂາຍເທົ່າໃດ? ຄັນແມ່ນ ແລ້ວເພິ່ນຍົກໃຫ້ນ້ອງບັດນີ້ ເພິ່ນເວົ້າ ຄັນແມ່ນວ່າເຈົ້າຂາຍເທົ່າໃດ ແມ່ນໄດ້ລາຄາສ່ຳໃດ ເຈົ້າໂທມາຫາອ້າຍເດີ. ເພິ່ນເວົ້າແນວນີ້ ເວົ້າມື້ວານນີ້. ນ້ອງໄລ ແມ່ນ ເປັນຄົນທີ່ວ່າຖາມກ່ອນ ແມ່ນ ວ່າຖ້າວ່າເຮົາເລີກກັນໄປ ຖ້າວ່າເຮົານັ້ນກໍຂາຍ. ແມ່ນ ຂາຍ ກໍຄືເລື່ອງ ຄືແບບເຄື່ອງຂອງຢູ່ເຮືອນເນາະ ເປັນຕູ້ໃສ່ເຄື່ອງບໍ່ນີ້ ໂຕສັ່ງເອົານະ ສັ່ງແບບເຮົາຊື້ນຳຫວຽດຫັ້ນນະ ອັນນັ້ນກໍດາວເອົາ. ແລ້ວເວົ້າວ່າຕູ້ນະມີສອງໜ່ວຍ ປັນກັນຄົນລະໜ່ວຍ ເພິ່ນເວົ້າ. ແລ້ວກໍໃຫ້ພໍ່ເມືອເອົາ ພັດພໍດີທີມງານຢູທູບພໍດີເຕັມເຮືອນນັ້ນແຫຼະ ກໍບໍ່ໄດ້ເອົາມາ. ສະຫຼຸບແລ້ວນີ້ ທາງເຈົ້າຊິພໍ້ກັນໄດ້ໃດສະ ຊິປະຮ້າງກັນຢູ່ບໍ່ ຫຼືວ່າແນວໃດ? ຄັນແມ່ນວ່າເຂົ້າໃຈກັນກໍ ກະວ່າຊິຢູ່ນຳກັນໄດ້ກໍຢູ່. ກະວ່າທາງນັ້ນເພິ່ນກໍບໍ່ຢາກຢູ່ເນາະ ກະນັ້ນທາງນັ້ນບໍ່ຢາກ ເພິ່ນບໍ່ແພງ ເພິ່ນບໍ່ຮັກຄືເກົ່າ ຫຼືແບບເພິ່ນບໍ່ເຮັດຄືເກົ່າ. ຕາມທີ່ວ່າທາງບ່າວໄປຖາມເພິ່ນມານະ ເພິ່ນວ່າຄັນວ່າກັບມາກໍຢູ່ນຳກັນໄດ້ຄືເກົ່າ. ແຕ່ວ່າຕ້ອງປັບປ່ຽນເນາະ ເພິ່ນວ່າຊີ້ນະ. ບັດນີ້ນະ ຕ່າງຄົນກໍຕ່າງປັບປ່ຽນ ເພິ່ນວ່າ. ຖ້າວ່າເຈົ້າມັກໃນສິ່ງທີ່ລາວເປັນແບບໃດກໍບອກວ່າລາວຊິປັບປ່ຽນໃຫ້ ຕ່າງຄົນຕ່າງປັບໃສ່ກັນ. ເຄີຍບອກແລ້ວ ເຄີຍບອກເລີຍ ແຕ່ເພິ່ນບໍ່ເຄີຍເຮັດໃຫ້ຈັກເທື່ອ. ຄືເວົ້າພື້ນ ເວົ້ານ້ອງ ເວົ້ານຸ່ງເນາະ ຕ້ອງຄ່ອຍເວົ້າຄ່ອຍຈາ ເວົ້ານ້ອງ ເວົ້ານຸ່ງ ເຮົາຕ້ອງເວົ້າຄ່ອຍສັ່ງຄ່ອຍສອນເອົາເນາະ ຍັງນ້ອຍເນາະ ເດັກນ້ອຍ. ເພິ່ນແລ້ວເວົ້າດັງເວົ້າຮ້າຍ ແລ້ວກະສາລະພັດສາລະພີແນວເວົ້ານະ ອັນນີ້ກໍບໍ່ເຄີຍເວົ້າອອກມາເນາະ ຄືຊຸມບ່າວມາແຕ່ລະເທື່ອກໍບໍ່ເຄີຍເວົ້າອອກມາ. ຍ້ອນຫຍັງ? ຍ້ອນວ່າເຮົາແພງເຂົາ ຍັງຢາກຢູ່ນຳເຂົາ. ທີ່ຄຳແບບຄຳທີ່ມັນບໍ່ດີ ບໍ່ເຄີຍເວົ້າຂັດໃຈເພິ່ນຈັກເທື່ອ. ເພາະວ່າຕ່າງຄົນກໍບໍ່ຄ່ອຍເວົ້າທີ່ວ່າເລື່ອງມັນ ອັນນັ້ນເນາະ. ກັບທີ່ວ່າຄືແບບເຮົາຜິດໃຈກັນເນາະ ຜິດໃຈກັນ ຄືວ່ານ້ອງເປັນຄົນຜິດ ນ້ອງກະພະຍາຍາມເວົ້າໃຫ້ມັນເຂົ້າໃຈກັບເພິ່ນ. ເພິ່ນເປັນຄົນຜິດ ຫຼືແບບຄືວ່າເພິ່ນເປັນຄົນຜິດ ຜິດນີ້ຄືວ່ານ້ອງແບບບໍ່ເຮັດຄືບໍ່ສົນໃຈເພິ່ນນີ້ ກະນ້ອງໄດ້ງໍ້ເພິ່ນຄືເກົ່າ ນ້ອງໄດ້ງໍ້ເພິ່ນຄືເກົ່າ ແນວນີ້ໄດ໋. ເພິ່ນແບບເພິ່ນບໍ່ເຄີຍວ່າ ມາຍົວະເອົານ້ອງຈັກເທື່ອ ບໍ່ເຄີຍ. ຕາມທີ່ເພິ່ນເວົ້າ ເຮົາໄດ້ຍິນທາງນັ້ນເວົ້າເນາະ ແມ່ນ ແລງງານນີ້ ແລງ່າຍ ບໍ່ເຄີຍ ບໍ່ເຄີຍແຕ່ງມາ. ແມ່ນຢູ່ບໍ່ລະ? ລາວບໍ່ເຄີຍໃຫ້ເຮັດ. ຕົວນີ້ລາວ ຄືທາງ ບໍ່ເຄີຍເຮັດ. ຄືທາງເຈົ້ານະຢາກເຮັດຢູ່ບໍ່? ແຕ່ເຈົ້າຢາກເຮັດຢູ່. ຢາກເຮັດ. ແຕ່ວ່າລາວບໍ່ໃຫ້ເຮັດ. ບໍ່ໃຫ້ເຮັດ. ຄົງຢູ່ຄົງກິນ ແຕ່ກະເຮັດຢູ່ເນາະ ມັນກະເປັນບາງຄ່ຳ ບາງຄາວ ບາງຄັ້ງເນາະ ເຮັດ ບາງເທື່ອກະໜຶ້ງເຂົ້າ ເຮັດກິນຖ້າເພິ່ນເນາະ ບັດເຮົາມີຄົງຢູ່ຄົງກິນຫັ້ນນະ. ອໍ ໄດ້ເຮັດຢູ່. ເຮົາເຮັດກິນ ເຮັດ. ໜຶ້ງເຂົ້າໜຶ້ງນ້ຳກະໄດ້ຢູ່. ເນາະ. ອັນນີ້ລາວບັດທາງພຸ້ນວ່າ ວ່າແລງ່າຍບໍ່ໄດ້ເຮັດ ນອນຢູ່ຊື່ໆ ວ່າຊັ້ນ. ນ້ອງໄລມາແຕ່ເຮັດວຽກເຮັດງານ ໃຫ້ເມື່ອຍເນາະ ງຸ່ມເທົາ ເຮັດຢູ່ແຕ່ງຢູ່ຄົວກິນເນາະ ກິນໃຫ້ລູກໃຫ້ເມຍ ໂດຍ ໃຫ້ນ້ອງໃຫ້ນຸ່ງເນາະ. ໂດຍ. ອັນນັ້ນ ເພິ່ນວ່າແນວນັ້ນທາງນັ້ນເນາະ. ກະຢ່າເພິ່ນຕາມເພິ່ນເນາະ ແບບ ແຕ່ວ່າເຮົານີ້ເຮັດຢູ່ເນາະ. ເຮັດ. ນອກຈາກ ມື້ນີ້ເຮົາໂທຖາມ ເຈົ້າກິນຫຍັງເນາະ ມື້ນີ້ເຮົາມີເງິນເຮົາຊິໄປຊື້ໃຫ້ກິນ. ຂ້ອຍຢາກກິນປານິນເດີ ຂ້ອຍຢາກກິນຕົ້ມປານິນ ກໍໄປຊື້ມາ ແລ້ວກໍໃຫ້ຕຸກອັນໜຶ່ງເຂົ້າ ເຮົາລະເຮັດກິນ. ຄັນແມ່ນບາງມື້ບໍ່ມີເງິນ ບໍ່ມີເງິນເຮັດຫຍັງກະ ມັນບໍ່ມີຫຍັງອີ່ຫຼີດອກ ເພິ່ນວ່າ ບໍ່ຕ້ອງເຮັດຫຍັງເດີ ມື້ນີ້ອ້າຍຊິເມືອເຮັດກິນເອງ. ແນວນັ້ນ. ຕ້ອງຄຸຍກັນ ໂທບອກກັນແນ່. ແມ່ນ. ລູກເມຍລາວຊວນເຕັມທີ່ແລ້ວວ່າ ເຕັມທີ່ໄດ້ກັບລູກກັບເມຍວ່າຊັ້ນນະ. ແມ່ນ. ໂດຍ. ບໍ່ເຄີຍເຮັດຫຍັງຜິດໃຈວ່າຊັ້ນນະ ເວົ້າອີ່ຫຼີ. ເລື່ອງຜິດໃຈນີ້ມັນກໍຫຼາຍເທື່ອເນາະ ເຮັດໃຫ້ເຮົາຜິດໃຈ ແຕ່ເຮົາບໍ່ເຄີຍມາເວົ້າຈັກເທື່ອ. ຜິດໃຈເລື່ອງຫຍັງ? ຜິດໃຈແບບ ມີເລື່ອງຫຍັງແດ່ທີ່ວ່າຂອງເພິ່ນ ທີ່ວ່າມັນຜິດໃຈກັນແດ່ເນາະ? ມັນບໍ່ແມ່ນວ່າເລື່ອງເພິ່ນມີຜູ້ແຊບຜູ້ສາວເນາະ ເລື່ອງໃນຄອບຄົວຕົວເອງ. ເລື່ອງແບບ ມັນເກັບມາແຕ່ເຫິງຫັ້ນນະ ແບບມັນແບບບໍ່ຢາກຄິດວ່າຢາກເວົ້າເລີຍຫັ້ນນະ ແບບເຮົາເກັບມາຫຼາຍປີແລ້ວຫັ້ນນະ. ເປັນແນວໃດ? ເວົ້າອອກມາແຕ່ວ່າມັນບໍ່ຄັກບໍ່ແນ່ເນາະ. ເຫຍບໍ່ ຄືມັນໄປໃສເນາະ. ມັນເກັບ ມັນແບບມັນບໍ່ຢາກເວົ້າເລີຍນະ ແບບມັນບໍ່ຢາກຄົ້ນຄວ້າອອກມາເວົ້າຄືເກົ່າຫັ້ນນະ ມັນແຕ່ເຫິງແລ້ວ. ເຈົ້າໄປຜິດຫວັງໄວ້ແຕ່ຫັ້ນ ມັນແຮງຢູ່ໃນໃຈຕະຫຼອດເດ້ເນາະ. ແມ່ນ ແຮງອຸກແຮງອັ່ງເນາະ. ແຮງອຸກອັ່ງແລ້ວ. ຄືວ່າເວົ້າແລ້ວມັນ ຢ້ານມັນຍາວເນາະ. ຄືເຮັດແລງເຮັດງ່າຍເນາະ ບາງມື້ໂທຖາມເພິ່ນເນາະ ເພິ່ນວ່າບໍ່ກິນຫຍັງ ກະອ້າຍຊິຊື້ມາກິນເອງ ກະຕາມແຕ່ເພິ່ນເນາະ ກະເພິ່ນບອກອັນນັ້ນເດ້. ຄັນແມ່ນວ່າ ມື້ນີ້ເຈົ້າຊິກິນຫຍັງ ເຮົາມີເງິນໄດ້ເທົ່ານັ້ນເທົ່ານີ້ ອ້າຍຢາກກິນປານິນ ອ້າຍຢາກກິນຂົ້ວຊີ້ນ ເຮົາກະໄປຊື້ມາໃຫ້ ກະໃຫ້ນ້ອງໜຶ້ງເຂົ້າ ເຮົາເຮັດກິນ. ກະມາກະຍໍເພິ່ນ ແບບມື້ໃດທີ່ ມື້ໃດທີ່ວ່າອັນນັ້ນກະ ມື້ໃດແມ່ນບໍ່ມີເງິນ ກະໂທບອກເພິ່ນວ່າ ມື້ນີ້ບໍ່ມີເງິນເດີ. ໂດຍ ເຂົ້າໃຈຜິດກັນ. ແມ່ນ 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 ຫຶງຫວງ ມີອາການແບບເຂົ້າໃຈຜິດແບບການຫຶງຫວງເນາະ. ແມ່ນ ບໍ່ເຖິງວ່າ ບໍ່ເຖິງວ່າ ມັນປຸງແຕ່ງໄປເອງ. ໂດຍ ບາງທີຈິນຕະນາການໄປກ່ອນ. ເຈົ້າເຫັນພາບເຫັນຫັ້ນເຫັນນີ້ ໂດດຄິດໄປແລ້ວບາດ ຄິດໄປກ່ອນ. ແມ່ນ ແຕ່ວ່າ ເຈົ້າເຄີຍຄິດຢູ່ບໍ່ວ່າຊິນອກໃຈລູກເປັນຜົວ ໄປມີຜົວໃໝ່ ເຄີຍຄິດບໍ່? ບໍ່ເຄີຍ. ບໍ່ເຄີຍເນາະ. ກັບທີ່ເຮົາກໍບໍ່ເຄີຍຄິດອີກວ່າລາວຊິເຮັດແນວນັ້ນ ບໍ່ເຄີຍ. ມີແຕ່ລາວຄິດ. ໂດຍ ໂດຍ. ມີແຕ່ລາວເຄີຍບອກວ່າ ຄືວ່າເນາະ ບາງເທື່ອຮັກຫຼາຍຫ່ວງຫຼາຍເນາະ ຮັກຫຼາຍຫ່ວງຫຼາຍ ພີ່ນ້ອງເອີຍ ມີເກີດຄວາມລະແວງເດ້. ບາງເທື່ອ ບາງເທື່ອເມຍສົມມຸດ ໂດຍ ຄືສົມມຸດເນາະ ທາງກັບຜູ້ຊາຍ ມີແຕ່ວ່າຜູ້ບ່າວ ມີແຕ່ວ່ານັ້ນເດ້ ຜູ້ບ່າວມາບໍ່ ໄປນຳລູກນຳເມຍເຮົາວ່າຊັ້ນ ຫຶງເດີບາດນີ້. ຂະໜາດນັ່ງໃກ້ກັນກັບ ຫຍັງກໍ ອ້າຍຂອງນ້ອງອ້ອມຫັ້ນນະ ນັ່ງກັບໝູ່ກັບອ້າຍນ້ອງ ເພິ່ນຍັງເວົ້າວ່າມັກ. ເພິ່ນຍັງແບບ ມື້ນັ້ນນະໄປຜູກແຂນລູກເອື້ອຍໂຕ້ງເດ້ ຜູ້ເພິ່ນໄດ້ໃໝ່ຫັ້ນເດ້. ໄປຜູກແຂນ ໄປຊ່ອຍວຽກ. ສະແດງວ່າທາງນ້ອງໄລນັ້ນ ທາງນ້ອງແຕ. ໂດຍ. ແມ່ນ ເພິ່ນຫຶງ. ທາງຜົວນະຫຶງ. ອັນນີ້ນະ. ຄືນັ່ງແບບນັ່ງກິນເຂົ້າກັນ ຄືນັ່ງກັບບ່າວແສນນີ້ແຫຼະ ເພິ່ນແລະເພິ່ນໄປເຫັນ ແລະເພິ່ນນະຮ້າຍ ຮ້າຍວ່າ ເປັນຫຍັງຄືນັ່ງໃກ້ກັນແທ້. ໂດຍ. ເປັນຫຍັງຄືນັ່ງໃກ້ກັນແທ້ ແມ່ນ ວ່ານັ່ງຄືບໍ່ໄດ້ອຶດ. ຄືວ່ານະ ຮັກຫຼາຍ ຫຶງຫຼາຍ. ເອົາແມ່ເດ້ ຖ້າຊິໄປນັ່ງຢູ່ໃສຫັ້ນນະ ກໍເລີຍເຄີຍເວົ້າແນວນີ້ກັບເພິ່ນ. ຟັງໄປຟັງມາແລ້ວກໍລັກສະນະກໍຄືຫ່ວງກັນຊະ. ຫ່ວງກັນແບບເຂົ້າໃຈຜິດກັນເນາະ. ເວລາເຮັດຢູ່ກິນນີ້ກໍບໍ່ຢາກໃຫ້ເມຍເຮັດນະ. ແພງເມຍ. ຂ້ອຍເຮັດໃຫ້ກິນ. ຂ້ອຍເຮັດສູ່ກິນເນາະ. ຊິມາຄ່ຳມາມືດກໍຂ້ອຍເຮັດໃຫ້ເຈົ້າກິນນີ້. ພໍເຮົາບໍ່ເຮັດແລ້ວກໍ ພໍມີເລື່ອງລາວແລ້ວກໍເວົ້າວ່າເຮົາບໍ່ແຕ່ງລາຍ ບໍ່ແຕ່ງ ບໍ່ແຕ່ງແລງແຕ່ງງ່າຍ. ບໍ່ໄດ້ແຕ່ງແລງແຕ່ງງ່າຍ ປັດເຮືອນປັດຊານເນາະ ວ່າຊັ້ນ. ມີແຕ່ວ່າຜູ້ດຽວເຮັດ. ອໍ ພີ່ນ້ອງເຮົາໄດ້ຍິນ ແຕ່ເຮົາກໍຍອມຮັບເນາະວ່າເຮົາບໍ່ໄດ້ເຮັດ ເພາະເຂົາບໍ່ໃຫ້ເຮົາເຮັດ. ເຮົາກໍ ບອກວ່າບໍ່ໃຫ້ເຮັດ. ແມ່ນ ກໍບອກວ່າບໍ່ໃຫ້ເຮັດ ກໍບໍ່ເຮັດ. ບັດນີ້ຄືທາງອັນປູ່ເນາະ ປູ່ໄດ້ເພິ່ນເວົ້າໃຫ້ເນາະ ປູ່ຍ່າເນາະ ວ່າ ໂດຍ ໃຫ້ປ່ຽນໃຫ້ແປງ ຖ້າກັບມາກໍໃຫ້ ແລງເຮັດງ່າຍເນາະ. ແຕ່ງຢູ່ຄົວກິນເນາະ. ລູກຜົວມາແຕ່ເຮັດວຽກເຮັດງານວ່າຊັ້ນເນາະ. ແມ່ນ. ແຕ່ວ່າລາວກະມາແຕ່ເທື່ອກະເຮັດຢູ່ ແຕ່ວ່າຜົວນະໂທມາຄຸຍກັນແລ້ວນະ. ໂດຍ ໂດຍ ໂດຍ. ບໍ່ເຮັດກະຢ່າມື້ນີ້ເຮີ້ຍວ່າ ດຽວຂ້ອຍຊິເຮັດເອງບໍ່? ຂ້ອຍເຮັດເອງວ່າ. ບາງເທື່ອນະ ເຮົາມີແນວກິນ ເຮົາກະແຕ່ງໄວ້ຖ້າຢູ່ເນາະ. ແມ່ນ. ມື້ນີ້ໄດ້ຄຸຍກັນແລ້ວບໍ່? ກັບອ້າຍໄລບໍ່? ໂທໄປບໍ່ ເພິ່ນບໍ່ຮັບ. ບໍ່ຮັບເລີຍ. ເພິ່ນມີແຕ່ຕັດສາຍ ຕັດສາຍ ຕັດສາຍ. ແລະຂ້ອຍຖາມຫຼັງໄມເນາະ ພໍມາຫັ້ນນະວ່າ ໂດຍ ຫາກຄືໄດ້ຍິນທາງບ່າວໄລ ລາວພະຍາຍາມໂທຫາເຈົ້າ. ໂດຍ. ບັດນີ້ນະເຈົ້ານະ ບລັອກ ບລັອກ. ແມ່ນ. ແມ່ນ. ບໍ່ແມ່ນບໍ່? ລາວບລັອກກ່ອນ. ລາວບອກວ່າເຈົ້າບລັອກກ່ອນ. ລາວບລັອກກ່ອນເຮົາ. ລາວບລັອກ ເຮົາເຂົ້າໄປເບິ່ງ ອ້າວ ເຟສເຮົາຄືຖືກບລັອກ. ແລ້ວເຮົາເຂົ້າໄປເບິ່ງ ເຂົ້າໄປຄົ້ນ ຄົ້ນ ຄົ້ນ ລາວບລັອກເຮົາ. ບັດນີ້ແຫຼະລາວເວົ້າວ່າ ທາງເຈົ້ານະບລັອກກ່ອນເນາະ. ເຈົ້າບລັອກກ່ອນແລ້ວຂ້ອຍກໍພະຍາຍາມເຮັດໃດກໍບໍ່ໄດ້ ແລ້ວຂ້ອຍ ບລັອກຄືນ. ບລັອກຄືນແລ້ວວ່າ. ລາວບລັອກກ່ອນ. ເບີເບຂ້ອຍກໍບໍ່ຕ້ອງໂທແລ້ວ. ເຮົາເຂົ້າໄປເນາະ. ໃຫ້ມາເບິ່ງ ມາເບິ່ງ ບໍ່ບລັອກ. ບໍ່ເຊັນຊິກວດກາບໍ່ບັດນີ້? ກວດກາ. ບໍ່ມີ. ເປັນຫຍັງເນາະ ເປັນການ ເວົ້າງ່າຍກໍເປັນການຫຶງຫວງກັນເນາະ. ບໍ່ຖືວ່າ ແມ່ນ. ປຸງຄິດປຸງແຕ່ງໄປ. ໂດຍ ຄິດປຸງແຕ່ງໄປ. ບັດນີ້ບໍ່ຖືກປະສົບທີ່ວ່າບັດເມຍບັດ ບໍ່ໄດ້ຄິດແນວທາງແບບນີ້ ແຕ່ວ່າ ບໍ່ເຫັນແລ້ວ. ໂດຍ. ບໍ່ເຫັນແລ້ວ ບລັອກໄປເລີຍ. ມີແຕ່ເຮົາໂທທາງເບີ. ແລ້ວບັດນີ້ນະ ຊິຄຸຍກັນແບບໃດບັດນີ້? ຕົກລົງກັນຈັ່ງໃດເນາະ? ຕົກລົງກັນແບບໃດບັດນີ້? ໃຫ້ແບບ ຕົກລົງເນາະ ທາງເຮົາກະແບບ ກະຢາກເວົ້າມັນເຂົ້າໃຈທາງສາຍໂທລະສັບກ່ອນເນາະ ແຕ່ເພິ່ນພໍເຮົາໂທໄປ ຄືມື້ຄືນນີ້ເຮົາໂທໄປບັກຫຼາຍສາຍໜຶ່ງ ລາວຮັບຢູ່ບໍ່ເກີນຮອດ 1 ນາທີຊ້ຳ. ແລ້ວປູ່ເດ້ຊະ? ປູ່ກະໂທ ແຕ່ເພິ່ນເວົ້າແບບ ເພິ່ນບໍ່ຮູ້ຫຍັງ ແຕ່ເພິ່ນເວົ້າໄປກ່ອນຫັ້ນນະ. ເພິ່ນກໍເວົ້າຕັດ ເວົ້າຕັດໄປກ່ອນ. ຕັດປຸດໆເລີຍ ແລ້ວກະ ບໍ່ຟັງເຮົາອະທິບາຍ. ແມ່ນ ບໍ່ຟັງເລີຍ ແບບມີແຕ່ວ່າ ມີແຕ່ວ່າເຮົາ ມຶງນະຊົ່ວ ມຶງນະຊົ່ວ ແນວນີ້. ເປັນແນວເພິ່ນຄິດເລີຍ. ແມ່ນ. ມີຄວາມໝາຍໄປເປັນວ່າແນວເພິ່ນຄິດເລີຍເນາະ. ແມ່ນ ຄິດແບບ ຄືເຫັນພາບແລ້ວກໍຄິດໄປເລີຍ ໂດຍທີ່ບໍ່ຖາມເນາະວ່າຕົ້ນປາຍສາເຫດມັນເປັນມາຈັ່ງໃດເນາະ. ແມ່ນ. ຄຳວ່າຄົນຕ່າງຄົນຕ່າງບໍ່ເຂົ້າໃຈ ຄຸຍກັນບໍ່ລົງໂຕ ແລ້ວກໍມີແຕ່ ມີແຕ່ສອງກ້ຳສອງຝ່າຍນັ້ນແຫຼະ. ແມ່ນ. ມາຄຸຍກັນ ຄຸຍກັນ ຄຸຍກັນຕໍ່ໜ້າກັນບາດນີ້. ມີກໍໃຫ້ທາງນັ້ນມາ ວ່າທາງນັ້ນເພິ່ນບໍ່ໄດ້ຂໍໄປແຕ່ງເຮົາເດ້. ອໍ ບໍ່ໄດ້ຂໍ ຢູ່ມານີ້ຫຼາຍປີ ບໍ່ໄດ້ຂໍ ບໍ່ໄດ້ແຕ່ງ. ບໍ່ໄດ້ຂໍ 4 ປີ ເປັນຮູບແບບຜົວເມຍຄວາຍຊື່ ຢູ່ແບບຢູ່ນຳກັນ ຍັງບໍ່ໄດ້ໄຫວ້ໄດ້ຂໍ ບໍ່ໄດ້ຂໍໄດ້ແຕ່ງ. ແມ່ນ. ຍັງບໍ່ໄດ້ຮີດຕາມຄອງເນາະ. ແມ່ນວ່າເປັນພໍ່ແມ່ຄົນອື່ນນະ ເຂົາຊິບໍ່ແລ່ນບໍ່ ອັນນີ້ບັດຄວາມພໍ່ລະມັກງ່າຍ. ພໍ່ເຮົາແບບ ລາວພັດບໍ່ມັກຄົນແບບບໍ່ມັກເວົ້າຫັ້ນນະ. ຄອບຄົວເຈົ້າ ຄັນເວົ້າແບບນີ້ ປາກບໍ່ເວົ້າເນາະ ເປັນລັກສະນະນີ້ ເພິ່ນເນາະ ເຮົາເປັນທາງຝ່າຍຍິງນີ້ ໂດຍ ຊິເສຍຫາຍເນາະ. ເສຍຫາຍ. ໂດຍ. ເຮົາກໍຍອມຮັບເສຍຫາຍເນາະ ແບບ ເພາະວ່າເຮົາໄປຢູ່ນຳເຂົາ. ອີກຢ່າງໜຶ່ງກໍທາງນ້ອງເພິ່ນກໍຢູ່ມາຫຼາຍປີບໍ່? 4 ປີ. 4 ປີແລ້ວ ຢູ່ກັນ 4 ປີ 7 ເດືອນ. 4 ປີ 7 ເດືອນ ເກືອບອີກສາມ ແນ່ນອນຍາກ ເພາະວ່າຄືວ່າຍາກ ເພິ່ນມານີ້ກໍ ຍາກເລີຍ. ເພາະວ່າທາງຜູ້ຊາຍນີ້ ຄັນວ່າຍິ່ງແບບວ່ານັ້ນນີ້ ແຮງໄປ ຄືແບບບໍ່ ຄວາມເຮົາຄິດເນາະ ຄັນແມ່ນວ່າບໍ່ຢາກຢູ່ນຳກັນ ແລ້ວບໍ່ຢາກໃຫ້ມັນມີເລື່ອງ ໂດຍ ນະ ຕ່າງຄົນຕ່າງໄປ ຄັນແມ່ນວ່າບໍ່ຢາກຢູ່ນຳກັນ ຄັນແມ່ນທາງນັ້ນກັບ ທາງນີ້ກໍວ່າຊິກັບ ກໍຢູ່ນຳກັນໄດ້ ກໍແມ່ນວ່າປຶກສາກັນຢູ່ນຳກັນໄດ້ ກໍຢູ່ຕໍ່ໄປ. ຄັນແມ່ນວ່າທາງນັ້ນບໍ່ອັນນັ້ນບໍ່ ຕົວນີ້ນະ ເຮັດນີ້ນະ. ບໍ່ຮູ້ວ່າທາງນັ້ນຊິຍອມມາບໍ່. ແລ້ວຄືບ່າວກິດເວົ້າແຫຼະ ເພິ່ນກໍຊິພະຍາຍາມເວົ້າໃຫ້ ເພື່ອໃຫ້ມາເວົ້າ. ຕ້ອງເວົ້າ ຕ້ອງຮັບແທ້ ຕ້ອງ ທາງຜູ້ຊາຍເຂົາໄດ້ມາ. ໂດຍ ແມ່ນໆ. ຖ້າແມ່ນທາງໃຫ້ທາງເຮົາໄປນະ ແມ່ນວ່າເພິ່ນແຕ່ງຂໍເຮົາ ເຮົາຊິໄປ. ອັນນີ້ເພິ່ນພັດບໍ່ມາຂໍ ບໍ່ມາແຕ່ງ. ໂອ້ ທາງຜູ້ໃຫຍ່ເພິ່ນກໍບໍ່ໄປແລ້ວເນາະ. ເພິ່ນກໍບໍ່ໄປອີກ ບໍ່ໄປແລ້ວ. ເຮົາຊິໄປກັບໃຜ? ໄປແຕ່ເຮົາຜູ້ດຽວນີ້. ແຕ່ວ່ານີ້ ຕ້ອງ ອີກຢ່າງໜຶ່ງເຮົາກໍ ຜູ້ເຖົ້າຜູ້ແກ່ເພິ່ນໄປ ເພິ່ນຕ້ອງທາງນັ້ນມາກ່ອນນະ. ແມ່ນແລ້ວ ຊິໃຫ້ທາງຜູ້ຍິງ ໄປ ຊິໄປນະ ບໍ່ໄປແລ້ວເນາະ ຕ້ອງທາງຜູ້ນັ້ນໄດ້ມາກ່ອນ. ມາໄຫວ້ມາຂໍເດ້. ບໍ່ເຮັດຕາມ ຕາມຮີດຕາມຄອງເນາະ. ຮີດຕາມຄອງ ຮີດຕາມຄອງປະເພນີ. ຍາກຢູ່ ກັບທີ່ມັນຍາກ ຍາກເລື່ອງເຮືອນ ດຽວນີ້ກັບວ່າເພິ່ນຄິດວ່ານ້ອງມີຜູ້ບ່າວນັ້ນ. ກັບຍາກເລື່ອງເຮືອນກັບດິນ. ຄືຕົວນາງເອງເພິ່ນຄິດວ່າທາງນ້ອງ ມີຜູ້ບ່າວ. ທາງດຽວເລີຍດຽວນີ້ນະ. ຄິດທີ່ວ່າມີທາງນ້ອງເພິ່ນມີຜູ້ບ່າວມີຊູ້ຊີ້ເນາະ. ໂດຍ ໂດຍ. ກັບທີ່ເພິ່ນເວົ້າກັບບ່າວບໍ່ຊາວ່າ ນ້ອງຫຼິ້ນຜົວເຂົາຢູ່ບ້ານນະ ເພິ່ນເວົ້າຢູ່ບໍ່? ບໍ່. ຢູ່ບ້ານໃສ? ຢູ່ບ້ານນາສັນນັ້ນແລ້ວ. ແຕ່ອັນນີ້ຍັງບໍ່ຮູ້ເລີຍວ່າຫຼິ້ນໃຜ. ບໍ່ຮູ້ໃຈຕົວເອງເລີຍວ່າຫຼິ້ນໃຜ. ຄືແບບຢ້ານ ນແບບຢ້ານເພິ່ນເຫັນແບບລົມກັນແນວນີ້ວ່າຊັ້ນ ແບບຢືນເວົ້າກັນ ແລ້ວເພິ່ນຄິດວ່າ ນີ້ໜ້ອຍວ່າຄຸຍກັບຜູ້ບ່າວຊິໂລດບໍ່. ບາງເທື່ອເຈີຂ້າງທາງເນາະ ເຫັນໝູ່ຄູ່ຊີ້ເນາະ ທັກທາຍໜ້ອຍໜຶ່ງ ຄຸຍຜູ້ບ່າວຊັ້ນວ່າຊັ້ນເນາະ ກໍມີພີ່ນ້ອງ. ເວົ້າໄດ້ພີ່ນ້ອງເນາະ ມັນບາງສິ່ງບາງຢ່າງກໍເກີດຈາກຄວາມຫຶງຫວງ. ໂດຍ. ຄິດໄປໄດ້ກໍຄິດໄປກໍມີແຕ່ຕົວດຽວນີ້ນະ ແຕ່ວ່າຄິດໄປ ການຫຶງຫວງ. ຫວງ. ໄດ້ຍິນຈາກທາງນ້ອງແຕແລ້ວພີ່ນ້ອງເນາະ ເລື່ອງລາວກໍປະມານນີ້. ໂດຍ. ເລື່ອງຄວາມ ຫຶງຫວງ ຫຼືວ່າຜິດໃຈຜິດກັນ ທາງ ນ້ອງໄລບໍ ໂດຍ ເຂົ້າໃຈຜິດມາຕະຫຼອດ ແທ້ຈິງກໍບໍ່ແມ່ນຜູ້ບ່າວດອກເນາະ ໝູ່ຄູ່ ທາງຄືທາງ ເປັນຜູ້ຊາຍ ຜູ້ຊາຍກັບຜູ້ຍິງມັນເປັນໝູ່ກັນບໍ່ໄດ້ບໍ່ຫັ້ນນະ. ອີກຢ່າງໜຶ່ງທາງຜູ້ຊາຍນັ້ນກໍມີເມຍແລ້ວເນາະ. ມີແລ້ວ ເພິ່ນຊິເອົາແລ້ວ. ເພິ່ນຍັງບອກຢູ່ ມື້ດອງມາເດີ ວ່າຟັງເບິ່ງວ່າເມືອເວົ້າວຽກກ່ອນວ່າ ຍັງເຂົ້າໃຈກັນຜິດຢູ່ຫັ້ນນະ. ສະຫຼຸບແລ້ວນີ້ ວັນນີ້ແຫຼະ ມີແຕ່ວ່າ ແລ້ວເພິ່ນວ່າ ດຽວມື້ໃດ ມາຄຸຍກັນແບບໃດບັດນີ້ເນາະ. ອັນນີ້ນະ ເພິ່ນໄປໄທເດ້ ເພິ່ນໄປໄທໄປຫາເງິນຄ່າດອງກ່ອນ ເພິ່ນວ່າ ເພິ່ນໄປກັບເມຍເພິ່ນແຫຼະ ເພິ່ນໄປກະ. ເອົ້າ ຈັ່ງໃດບ່າວແສນ ສະຫຼຸບຈັ່ງໃດບາດນີ້? ສະຫຼຸບໃຫ້ບໍ່ໄດ້ຂ້ອຍກໍ ມີແຕ່ວ່າທາງ ກໍຕ້ອງໄດ້ຄຸຍກັນຄືເກົ່ານະ. ຄຸຍກັນຕໍ່ໜ້າຕໍ່ຕາ ຕໍ່ຕາກັນເນາະ. ເຮົາໄປທາງນັ້ນກໍເວົ້າອີກແບບໜຶ່ງ ເຮົາມາກໍເວົ້າອີກແບບໜຶ່ງ. ຄົນລະແບບເນາະ. ຄົນລະແບບໄປເລີຍ. ກັບທີ່ຄຳທີ່ເພິ່ນເຄີຍເວົ້າເຈັບໆໃສ່ນ້ອງ ເພິ່ນບໍ່ເວົ້າອອກມາ. ເປັນແນວນີ້ ຈະໄດ້ຈັ່ງວ່າຈັ່ງໃດ ມາຫາ ມາຖາມ ມາຖາມຈາກປາກເນາະ ວ່າມັນແມ່ນຈິງບໍ່ເນາະ. ຄືແບບ ຄືທາງບ່າວເນາະ ມາຖ່າຍເອົານ້ອງກ່ອນແຫຼະ ບັດບໍ່ໄປຟັງທາງນັ້ນ ທາງແບບຄື FC ກໍໄປໂຈມຕີທາງນັ້ນ. ແມ່ນ ຄືແບບ ຄືທາງອ້າຍໄລເນາະ ເພິ່ນໄດ້ຖ່າຍຄລິບກ່ອນເນາະ ທາງ FC ກໍມາໂຈມຕີນ້ອງ. ໂດຍ ໂດຍ ແມ່ນ. ບັດນີ້ເພິ່ນກໍຊິຟັງຈາກເຈົ້າເວົ້າບັດ. ແມ່ນ ບັດນີ້ທາງ ແມ່ນ ເປັນເຫດຜົນແບບໃດເອົາ. ໂດຍ. ຄືບໍ່ຈິດເວົ້າເນາະ ຄັນແມ່ນວ່ານ້ອງມີຜູ້ບ່າວອີ່ຫຼີເນາະ ຄືອ້າຍກໍຊິພ້ອມທາງອ້າຍໄລແນວນີ້ຫັ້ນນະ ມັນກໍເປັນແນວນີ້ກໍແມ່ນຄວາມເພິ່ນ ກໍແມ່ນວ່າເຮົາມີຜູ້ບ່າວອີ່ຫຼີ. ໂດຍ. ແມງໄມ້ເນາະ. ຫຼັງຈາກທີ່ວ່າເຈົ້າມາແຕ່ ກັບມາແຕ່ວຽງ ບໍ່ໄດ້ພາກັນນອນຢູ່ເຮືອນຫຍັງແລ້ວບໍ່ ຄືວ່າກະ ບໍ່ ມາແຕ່ບ້ານໂຄກແລ້ງເດ້ ມາແຕ່ບ້ານໂຄກແລ້ງ ແລ້ວກະເມືອບ້ານ ເມືອເຮືອນ. ໄປນອນ ນີ້ຈະນອນຢູ່ໃສ? ນອນຢູ່ນີ້ບໍ່? ມື້ຄືນນີ້ນອນຢູ່ນີ້. ນອນຢູ່ນີ້. ແມ່ນ ເພາະວ່າມາຕັ້ງແຕ່ມື້ວານພຸ້ນ ເພາະວ່າເພິ່ນແບບໄປເວົ້າກັນ ເວົ້າກັນຖາມກັນຫັ້ນນະ ແລ້ວເພິ່ນເວົ້າວ່າ ຈະເກັບເອົາໂລດ ສົ່ງເສື້ອນັ້ນນີ້ ນັ້ນນີ້ຫັ້ນນະ. ບັດທາງນັ້ນເວົ້າວ່າບໍ່ໄດ້ໄລ່ເນາະ. ແນວນີ້ນະບ່າວ. ແລ້ວທາງເພິ່ນເວົ້າ ເພິ່ນບອກເຈົ້າແນວນີ້. ແມ່ນ. ບັດທາງໄວ້ວ່າ ຄຽດຕັ້ງໜ້າແຮງພຸ້ນລະ ແລ້ວກະນ້ອງກໍເລີຍຕິດເອົາໂລດ ແລ້ວກະມາ ແລ້ວກະ ເປັນແນວນີ້ ກະໂທຖາມເພິ່ນ ໂທຖາມຫາໃບສຳມະໂນຄົວຫັ້ນນະ ໂທມາຫຍັງລະ ຢ່າໂທມາອີກເດີ ວ່າລຳຄານ ຄຽດຕັ້ງໜ້າແຮງ ໄປໃສກໍໄປຫັ້ນນະ. ໄປເຮົາຖາມເຂົາເຈົ້າວ່າບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ໃຫ້ ມີແຕ່ວ່າທາງເຈົ້າເວົ້າຜູ້ດຽວເນາະ. ແຕ່ວ່າບອກເລີກ ແລ້ວກໍມີແຕ່ວ່າ ທາງອັນນັ້ນ ແບ່ງກັນຈັ່ງຊີ້ຊະ. ຖາມແນວນີ້ ເຈົ້າຍັງຢາກຢູ່ນຳເຮົາບໍ່? ນ້ອງກໍຖາມແນວນີ້. ກໍຕາມແຕ່ເຈົ້າຄິດ ນີ້ກໍວ່າແນວນັ້ນຫັ້ນນະ. ເອົາໄປແລ້ວຖາມຄືນ ເອົາ ເຈົ້າເດ້ບໍ່ຢາກຢູ່ ກໍຢາກຢູ່ ຄະແນນວ່າເຈົ້າປ່ຽນແປງທີ່ຄຳທີ່ເຮົາຂໍ ເຈົ້າກໍປ່ຽນແປງຕິທີ່ຄຳອ້າຍຂໍຫັ້ນນະ. ເຈົ້າຂໍຫຍັງ? ຢ່າຊະກິນເບຍນະ ບໍ່ຢ່າ ວ່າແນວນີ້ ກໍເຮົາບໍ່ໄດ້ກິນເນາະ ເຮົາບໍ່ໄດ້ກິນ ທຳອິດເຮົາເວົ້ານີ້ ເຮົາບໍ່ໄດ້ກິນ ບໍ່ໄດ້ກິນໄດ໋ ເຈົ້າເວົ້າວ່າເທົ່ານີ້ເດີ ເຕຍໄປກິນເບຍກ່ອນ ກໍບໍ່ໄດ້ກິນ. ເອົາເບຍນີ້ ອ້າຍຂໍໄດ້ບໍ່ ແນວນີ້ ເປັນຍາມບໍ່ ຄືຢູ່ຊື່ໆກິນ ບໍ່ມີວຽກມີງານບໍ່ກິນ ຂະໜາດເທື່ອມີວຽກມີງານກໍບໍ່ໄດ້ກິນ. ເຮົາກໍກິນ ດົນໆເທື່ອເນາະ ໄປວຽກໄປງານເນາະ ມັນກໍ ກິນນິດໆໜ້ອຍໆເນາະ ກໍເປັນ ຄືແບບ ຄືເພິ່ນຍິນໃຫ້ເນາະ ທາງຜູ້ໃຫຍ່ທາງບ້ານນະຍິນໃຫ້ ເຮົາຊິວ່າບໍ່ເອົາ ມີງານດອງງານຫຍັງ ໄປຊ່ວຍງານດອງ ເພິ່ນກໍຕ້ອງໄດ້ກິນຢູ່ແລ້ວເນາະ. ໂດຍ. ຊື້ກໍຊື້ມາກິນຜູ້ດຽວ ກໍນັ່ງກິນຢູ່ນີ້. ໄປຊັ້ນລະມັນກໍອີກແບບໜຶ່ງ. ໂດຍ. ຄົນທີ່ລາວຊິບອກ. ໂດຍ. ບອກແລ້ວ ຢູ່ຊື່ກໍນັ່ງໄປຊື້ມາກິນນີ້. ໂດຍ. ແຕ່ວ່າກິນເປັນວຽກເປັນງານນິດໜ້ອຍໄດ້ຢູ່ເນາະ. ດີແລ້ວເນາະ. ກໍຄືເວົ້າຫັ້ນແຫຼະ ແບບມັນແບບ ຄັນແມ່ນຢາກໃຫ້ເຂົ້າໃຈກັນໄວ້ນະ ເອົາທາງນັ້ນມາແລ້ວມານັ່ງເວົ້າກັນແຫຼະ ຄືຊິຈົບ ເຮົາວ່າ. ຄັນແມ່ນວ່າເວົ້າຄົນລະຝ່າຍນີ້ ມັນຄືຊິຍາວຕໍ່ໄປ. ໂດຍ. ຄືທາງບ່າວມາຖາມເຈົ້າອີກແບບໜຶ່ງ ບັດມື້ອື່ນໄປຖາມຫັ້ນອີກແບບໜຶ່ງ ແບບໜຶ່ງ ເວົ້າອີກບາດນີ້ ເວົ້າອີກ. ເຈົ້າກໍ ຕ້ອງເອົາ ມານັ່ງຄຸຍກັນໂລດວ່າຊິຕົກລົງແບບໃດ. ກໍແມ່ນວ່າໃຫ້ທາງນີ້ເມືອບໍ່ເມືອ ເພາະວ່າເຈົ້າກໍບໍ່ເມືອແລ້ວ ເພາະວ່າ ທັນໄດ້ຕົກໄດ້ແຕ່ງເນາະ ບໍ່ແຕ່ງບໍ່ໄດ້ຂໍ ໃຫ້ທາງພໍ່ແມ່ປ້າລຸງເຖົ້າແກ່ເພິ່ນກໍຊິໄປໄດ້ບັດ. ແມ່ນ ແບບຄືກັບທີ່ວ່າເຈັບແຮງທີ່ຄຳວ່າເພິ່ນວ່າໜີຫັ້ນນະ ຜົວນະເວົ້າວ່າໜີ ຜົວທາງນ້ອງໄລນະເວົ້າໃສ່ເຈົ້າບໍ່? ໜີ ໜີເລີຍ. ແມ່ນ ໜີເລີຍ ຄຽດນຳໜ້າແຮງເລີຍ. ບັດນີ້ແຫຼະ ເພິ່ນຄຽດນຳໜ້າຈັງແຮງ. ເຈົ້າເກັບເສື້ອຜ້າກັບມາເລີຍ. ແມ່ນ ທຳອິດເອົາເສື້ອຜ້າມາແຕ່ພຸ້ນນະ ເອົາມາຊັກຢູ່ເຮືອນປ້າ ມາປັ່ນນີ້ໃຫ້ພໍ່ແລະມາເອົາເດ້ ບໍ່ມີລົດມາ ໂທໃຫ້ພໍ່ມາເອົາ ເພິ່ນວ່າ ບັດນີ້ນະ ເວົ້າໃຫ້ເຂົ້າໃຈແດ່ເນາະ ຖ້ານັ້ນບໍ່ຍອມຮັບແລ້ວກໍໄດ້ມາ. ທີ່ວ່າເຫັນພໍ່ລາວໄປມື້ເຊົ້ານີ້ ລາວຊິເອົາລົດໄຖນີ້ໄປເນາະ ລົດໄຖນີ້ ແມ່ນ ເອົາລົດໄຖໄປ ຊິໄປແກ່ເອົາຕູ້ເອົາເຄື່ອງ. ແມ່ນ ຊິໄປເອົາແຕ່ຕູ້ແຫຼະ ມັນກໍບໍ່ໄດ້ມີ. ເນາະ ໄປໃສເຮົາກໍໄດ້ຖາມເລື່ອງລາວແດ່ ມີແຕ່ ຕິດຕາມເບິ່ງນຳກັນພີ່ນ້ອງເນາະ ໄປພີ່ນ້ອງເນາະ ເຮົາຊິເຮັດຈັ່ງໃດກໍ ຕົກລົງວ່າເພິ່ນຊິ ຖາມທັງສອງຝ່າຍນຳກັນ ມາບໍ່ເນາະ. ໂດຍ ຖ້າແມ່ນວ່າເຮົາບໍ່ຕົກລົງກັນ ຄຸຍກັນສອງແບບ ທາງນັ້ນກະເວົ້າໜຶ່ງ ທາງນີ້ກະເວົ້າໜຶ່ງ ແບບມັນຊິໂຈມຕີກັນເອງນະ ນອກຈາກມານັ່ງເວົ້ານຳກັນ ແລ້ວຖາມກັນລະອຽດເລີຍນະ. ແມ່ນ ແມ່ນ ບໍ່ຈົບ ບໍ່ຈົບ. ໂດຍ ມັນກະຊິຍືດຍາວໄປອີກເນາະ. ແມ່ນ ມັນຄືຊິຍາວໄປອີກ. ຖ້າແມ່ນວ່າຊິມາແຕ່ເວົ້ານີ້ເດ້ ຊິໄປເຮັດວຽກເຮັດງານໄດ້ຊະ. ເອົາ ເຈົ້າກໍອົດເຂົ້າຫຼາຍມື້ເທົ່ານັ້ນແຫຼະ ທາງຫຼັງກິນເຂົ້າແລ້ວແຕ່ຄິດຫຼາຍບໍ່ໄດ້ເດ້ເນາະ. ແມ່ນ ກິນເຂົ້າກິນນ້ຳໄດ້ເນາະ. ເຈົ້າບໍ່ໄດ້ ທຳເຈົ້າບໍ່ໄດ້ມີ ມັນກໍອີ່ມແລ້ວນະ. ອໍ ບໍ່ ທຳເຈົ້າບໍ່ມີແບບຄວາມຜິດຄວາມຫຍັງນະ ກໍກິນເຂົ້າກິນນ້ຳນະເນາະ ບໍ່ຕ້ອງຄິດຫຼາຍ. ແມ່ນ ເຮົາບໍ່ໄດ້ເຮັດຫຍັງ ເຮົານະ ເຂົາເວົ້າເຈັບໂພດ. ເວົ້າໃສ່ພໍ່ເຈົ້າແບບໃດ? ເວົ້າວ່າເລື່ອງວ່າຢູ່ເຮືອນຢູ່ຊານໝາບໍ່ຢູ່ແນວນີ້ແນວນັ້ນຫັ້ນແຫຼະ. ຄືແບບເປັນພໍ່ນະ ຫຍັງຄືກ່າວວ່າແນວນັ້ນນະ ເວົ້າໃສ່ຄືສັງ. ກະມື້ວານກະກິນຢູ່ ປ້າປົ່ນປາທູໃຫ້ກິນ ກະກິນ ກິນໜ້ອຍດຽວນີ້ແຫຼະ. ແບບພະຍາຍາມກິນເຂົ້າແລ້ວມັນຈັ່ງມີແຮງ ມີແຮງ. ໂດຍ ຕາຈັ່ງຄ່ອຍດີຂຶ້ນເນາະ ແລ້ວຈັ່ງໂອ້ລົມກັນໃໝ່. ໂດຍ ອົດເຂົ້ານ້ຳບໍ່ແຮງເນາະ. ຄືວ່າຖາມພໍ່ແລ້ວ ເຂົາບໍ່ຮູ້ຫຍັງເລີຍເຫລອ? ນັ້ນແຫຼະ ຄືວ່າລາວບໍ່ຮູ້ດີບໍ່ເນາະ? ລາວບໍ່ຄ່ອຍ ປາກ ລາວບໍ່ຄ່ອຍປາກ. ມີແຕ່ທາງ ມີແຕ່ນຳລູກ ເນາະ ຢາ ທາງບໍ່ໄລເພິ່ນເວົ້າເຕັມທີ່ເລີຍແຫຼະ. ໂດຍ ເຫັນໃນຄລິບແລ້ວ ເທື່ອລາວອາດຊິບໍ່ປາກແລ້ວເນາະ ລາວກະ ບໍ່ເບິ່ງ. ອ້າວ ບໍ່ເຂົ້າເບິ່ງອີກ. ເຫັນກະທຳອິດນະເລື່ອນເຟສເນາະ ທຳອິດເຮົາບໍ່ໄດ້ຮູ້ໄດ້ຊຸມເຈົ້າມາເດ້. ກໍບໍ່ຮູ້ວ່າໃຜໂທມາ ບໍ່ຮູ້. ໂດຍ ເພິ່ນໂທບອກເດ້ ບໍ່ໄລເພິ່ນໂທບອກທາງທີມງານວ່າໃຫ້ມາແດ່ວ່າຊັ້ນ ວ່າອັນນ້ອງແຕນີ້ໄດ້ເລີກກັນແລ້ວວ່າຊັ້ນ ເພິ່ນບອກຊີ້ ຈຶ່ງວ່າໄດ້ໄປ ເລີກແລ້ວ. ມື້ທີ່ເຮົາກະບໍ່ໄດ້ຄ່ອຍເຂົ້າໄປເນາະ. ໂດຍ ເລື່ອງຍາວ ໂລນເນາະ ເຮົາກໍຄິດວ່າໂອເຄແລ້ວນະ ຢູ່ດີສຸກສະບາຍເນາະ. ເຮົາຄິດວ່າໂອເຄແລ້ວ ເຮົາກໍໂດນເຂົ້າໄປຢ້ຽມເນາະ. ໂດຍ ມັນກໍແລ້ວບໍ່ໄດ້ເລີຍເປັນຫຍັງ ກະແລ້ວເຫັນໃນຄລິບບ່າວຄຳ ເພິ່ນເອົາຮູບໃຫ້ເບິ່ງຫັ້ນແຫຼະ. ເອົ້າ ເປັນຫຍັງຄືວ່າເວົ້າກັນຄືວ່າຈົບແລ້ວ ເປັນຫຍັງຄືໂທໃຫ້ເພິ່ນມາຫັ້ນນະ. ເພາະວ່າເພິ່ນໂທບອກເດ້ວ່າໃຫ້ມາເບິ່ງແດ່ວ່າຊັ້ນ ວ່ານ້ອງແຕໄປແລ້ວວ່າຊັ້ນນະ. ຮູ້ເລີຍ ຊິໄປໃສໄປກໍແບບ ຄືເວົ້າແຫຼະ ມານີ້ແຫຼະ ແບບມັນເວົ້າແບບບໍ່ເຂົ້າໃຈກັນເລີຍລະ. ໄປຊະພີ່ນ້ອງເນາະ ແບັດໂທລະສັບຂອງເຮົາເຜື່ອຊິເບິດແລ້ວເນາະ. ກໍໄດ້ຍິນແບບທາງນ້ອງແຕເນາະ ເປັນກຳລັງໃຈ ພະຍາຍາມສູ້ໆເດີນ້ອງເດີ ເປັນກຳລັງໃຈໃຫ້. ໂດຍ ປັບໜ້າຄຸຍກັນເນາະ ມື້ພຸ້ນແຫຼະ ມື້ ໃຫ້ມັນເຂົ້າໃຈກັນຫັ້ນແຫຼະ ວ່າກັນໄປ. ໂດຍ ນ້ອງໄລກໍບາງເທື່ອກໍມາເຫັນຈັ່ງຊີ້ຈັ່ງຊັ້ນ ເພິ່ນບໍ່ທັນໄດ້ເກັບໄດ້ມ້ຽນກໍໃຈຮ້ອນໂພດກໍບໍ່ໄດ້ເດ້ເນາະ. ເຮົາຕ້ອງຄິດກ່ອນ ຕ້ອງເບິ່ງກ່ອນ ຄັນຊິເວົ້າຫຍັງກໍເວົ້າຫັ້ນແຫຼະ. ກັບທີ່ຄຳທີ່ເພິ່ນເວົ້າວ່າ ເປັນຫຍັງເມຍຄືບໍ່ເຮັດວຽກເຮັດງານເນາະ. ແຕ່ກີ້ເພິ່ນບໍ່ໃຫ້ເຮັດ ບັດດຽວນີ້ເປັນຫຍັງເພິ່ນຄືຄົ້ນຄວ້າມາເວົ້າເບິດຫັ້ນນະ. ອັນນັ້ນເຈົ້າກໍ ເວົ້າເນາະ ແຕ່ກີ້ເພິ່ນຄືບໍ່ເຫັນເວົ້າ ຄືບໍ່ເຫັນບອກວ່າ ຄຳມາແຈ້ງມາເຈົ້າໜຶ້ງເຂົ້າເດີແນວນີ້ຫັ້ນນະ. ແຕ່ແບບເລື່ອງແບບມັນມາຮອດຂັ້ນນີ້ ເປັນຫຍັງເພິ່ນຄືເວົ້າວ່າແລງງ່າຍ ເປັນຫຍັງເມຍຄືບໍ່ເຮັດໃຫ້ກິນແນວນີ້ຫັ້ນນະ. ແຕ່ກີ້ເປັນຫຍັງເພິ່ນຄືບໍ່ບອກ ເພິ່ນຄືບໍ່ເວົ້າ ເພິ່ນບໍ່ແບບ ແຕ່ກີ້ນະມັນ ເຮັດເອງເນາະ. ແມ່ນ ມີວ່າຊິເຮັດເອງ ອີງຕາມເຮົາ ຜິດກັນ ພັດຊິມາຄົ້ນຫຍັງມາເວົ້າ ຜິດ ຖ້າມາເຮົາຜິດກັນນະ ແມ່ນຮື້ເອົາເບິດ ຢາກຮື້ເລື່ອງເກົ່າມາເວົ້າເນາະ. ເຈົ້ານີ້ເຮັດດີຢູ່ກໍວ່າບໍ່ດີ ອັນນັ້ນໄດ໋. ແມ່ນ ເຮັດດີແທບຕາຍເຂົາກໍວ່າບໍ່ດີ. ກະແຕ່ເຈົ້າເຮັດນີ້ໄດ້ເຮັດງ່າຍໆຢູ່ລະ ເຮັດຢູ່. ໂດຍ. ບັດນີ້ເພິ່ນວ່າບໍ່ເຮັດບັດ. ເຂົາວ່າບໍ່ເຮັດກໍວ່າ ກໍມີຂອງເຂົາບັດນີ້ ນີ້ວ່າເຮັດຈົນອັນນັ້ນກໍຍັງວ່າບໍ່ເຮັດ ເນາະ ພີ່ນ້ອງເນາະ. ໄປຊະນ້ອງແຕເດີ ນ້ອງແຕເດີ. ໂດຍ ໂດຍເນາະ. ສູ້ ກິນເຂົ້າກິນນ້ຳ ບໍ່ຕ້ອງຄິດຫຍັງຫຼາຍ ຄິດຫຼາຍ ໂດຍ ໂອ້ຍ ປວດຫົວ. ແນວເຮົາກໍວ່າ ໂດຍ ຈັ່ງວ່າກັນໃໝ່ເດີ. ໂດຍ ໂດຍ. ເຮົາກໍມາຕິດຕາມເບິ່ງຕອນຕໍ່ໄປ ພີ່ນ້ອງເອີຍເນາະ. ເຮົາທີ່ຜ່ານພົ້ນໄປດ້ວຍດີເດີ. ໂດຍ. ເປັນກຳລັງໃຈໃຫ້ ທາງເຮົາກໍຕ້ອງເອົາກັນ ຕິດຕາມເບິ່ງຈົນຄ່ຳພຸ້ນແຫຼະ ພີ່ນ້ອງເອີຍເນາະ. ຕ້ອງທັງສອງກ້ຳສອງຝ່າຍຈັ່ງຊິເຂົ້າໃຈກັນ ເພື່ອຖ້າເຮົາຖາມມື້ນີ້ໂຕ້ກັນໄປໂຕ້ກັນມານີ້ ມັນກໍຊິບໍ່ຈົບເນາະ. ເອົາແບບມານັ່ງເວົ້ານຳກັນ ມາຖາມ ມັນກໍຊິບໍ່ ເຂົ້າໃຈກັນໄວ. ແມ່ນໆໆ ຄືເຮົາຖາມໄປຊີ້ແລ້ວ ໄປຖາມເພິ່ນກໍບໍ່ແລ້ວ ບໍ່ຈົບ. ແມ່ນ. ຄືມື້ນີ້ເຮົາຢາກຖາມເບິ່ງທັງສອງຝ່າຍວ່າ ເຮົາໄປພຸ້ນແລ້ວ ເຮົາກໍຕ້ອງມາພີ້ນະ ລອງເບິ່ງ. ໂດຍ ວ່າຕົງກັນບໍ່ເນາະ ວ່າຊິແມ່ນຄວາມຈິງຄືທາງນັ້ນເວົ້າບໍ່ນະ. ມານຳເພິ່ນບໍ່. ແຕ່ບັດນີ້ໃນເມື່ອວ່າຄຳເວົ້າມັນເກີດຄົນລະທາງແລ້ວ ເຮົາກໍຕ້ອງມາເວົ້ານັ່ງຄຸຍກັນ. ໂດຍ. ຄັນຊິຢື້ເພິ່ນເວົ້າອອກ ເວົ້າໃສ່ນ້ອງນະ ເພິ່ນບໍ່ເວົ້າ ເຫັນບໍ່ ເພິ່ນເວົ້າແຕ່ຄຳນ້ອງເວົ້າໃສ່ເພິ່ນຫັ້ນນະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ ໂດຍເນາະ. ເອົາ ພີ່ນ້ອງເອີຍ ເຮົາກໍກະກິນເຂົ້າກິນນ້ຳບາດນີ້. ບໍ່ໄດ້ພໍ້ກັນແຕ່ດົນ ມາພໍ້.